ໄປ ພາເຮົາຍ່າງໄປພຸ້ນແດ່. ເຮົາວ່າຊິໃຫ້ທາງອ້າຍເພິ່ນນັ້ນວ່າປັບໄປຫັ້ນອີກຈັກສອງໄຮ່ ໃຫ້ມັນອັນນີ້ຊະເນາະພໍ່ເນາະ. ນີ້ແຫຼະພີ່ນ້ອງເອີຍ ນີ້ຄື ຕົວນີ້ນີ້ຄືວ່າທີ່ລຸງຢາກໃຫ້ລາວໄຖໄປອີກ. ຖຽງນີ້ເອົາອອກເລີຍເນາະພໍ່ເນາະ ຕຳອອກເລີຍຖຽງນີ້ນະ. ຮະ? ຮະ? ໂອ້ຍ ບໍ່ອອກ ຊິຫຼຸດໄດ້ຈັ່ງໃດ ສະຫຼຸດນາ. ນີ້ນະ ເຮົາຢາກໃຫ້ເພິ່ນປັບນີ້ເດ້ ເພິ່ນໃຫ້ປັບລົງໄປນີ້ນະ ປັບລົງໄປນີ້ ແລ້ວກໍປັບລົງໄປຖຽງນີ້ນະ ສອງໄຮ່ຫັ້ນນະ ໄດ້ຢູ່ດອກເຮົາວ່າ. ເພາະວ່າເຮົາປັບລົງໃຫ້ມັນຕັດຮ່ອງນີ້ນະພໍ່ ໃຫ້ມັນຕັດຮ່ອງນີ້ ອັນນີ້ເດ້ ນີ້ ນ້ຳມັນຕ້ອງໄຫຼລົງມານີ້ ນ້ຳນີ້ນະ ແມ່ນບໍ່? ນ້ຳມັນຕ້ອງໄຫຼມານີ້ນີ້ ເຮົາຊິເອົາໃຫ້ເພິ່ນ ເພິ່ນເບີກລົງມານີ້ໄຮ່ໜຶ່ງນີ້ ເພິ່ນເບີກມາຮອດພີ້ ເບີກໄຮ່ພຸ້ນເດ້ ໄຮ່ພຸ້ນນີ້ ເບີກລົງມາພຸ້ນໄຮ່ໜຶ່ງຫັ້ນນະ. ຮະ? ນີ້ແຫຼະ ເບິ່ງແຕ່ໂຕນີ້ ນີ້ ເບິ່ງນີ້ ເພາະວ່າຢາກໃຫ້ມັນຕໍ່ອອກມານີ້ ທີ່ຈິງນະ ເຮົາຢາກໃຫ້ເພິ່ນເບີກລົງໄປພຸ້ນ ແຕ່ວ່າເພິ່ນຄຸຍລາຄາແລ້ວ ເພິ່ນວ່າມັນທາງພຸ້ນເພິ່ນໄດ້ເບີກແລ້ວເດ້. ເຮົາຢາກໃຫ້ເພິ່ນຕຳມານີ້ນະອ້າຍ ໃຫ້ອ້າຍລາວຕຳມານີ້ບາດນີ້. ໂດຍ ຕຳນີ້ໄປລົງໄປນີ້ໄຮ່ໜຶ່ງນີ້ ແລ້ວກໍຕຳໝ່ອງໄຮ່ຖຽງຫັ້ນເປັນໄຮ່ໜຶ່ງ ເປັນຫົກໄຮ່ນະຢູ່ນີ້ນະ. ນີ້ ເຮົາຊິໃຫ້ເພິ່ນຕຳນັ້ນລົງໄປນີ້ນະໄຮ່ໜຶ່ງ ແລ້ວກໍຕຳໝ່ອງຖຽງນີ້ລົງໄປນີ້ໄຮ່ໜຶ່ງ. ແລ້ວລົງພຸ້ນບໍ່? ຢູ່ລົງພຸ້ນນະບໍ່ໄດ້ລົງແລ້ວ ເພາະວ່າທາງຍາຍອ້າຍລາວວ່າລາວເບີກພຸ້ນເດ້. ຄັນວ່າຊິລົງໄປພຸ້ນບັດ ມັນຊິໄດ້ບໍ່ຫຼາຍໄຮ່ນາ ເພາະວ່າເຮົາຕ້ອງເຈຍ. ເອົາໄປເປັນຄັນແລ້ວເນາະ. ອັນໃດພໍ່? ແມ່ນແຫຼະ ແມ່ນແຫຼະ. ເອົາປະກອບເປັນຄັນລົງ. ໂດຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ເນາະ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເນາະ. ເປີດຄລິບມາພົບມາພໍ້ກັນ ມື້ນີ້ກໍຢູ່ນີ້ແຫຼະພີ່ນ້ອງເອີຍ ຢູ່ໄຮ່ຢູ່ນາຂອງນ້ອງພອນເຮົາ. ພໍດີນັດທາງອ້າຍລົດແທັກເຕີເພິ່ນມາປັບໄຮ່ປັບນາໃຫ້ນ້ອງເພິ່ນ ໃຫ້ມັນແລ້ວມັນທົ່ວເນາະພີ່ເນາະ. ຫຼາຍຄູ່ຫຼາຍຄົນກໍ ໂອ້ຍ ບໍ່ແມ່ນລຸງເຮີມບໍ່ມາເຮັດແລ້ວບໍ່ເນາະ ບໍ່ແມ່ນເອົາເງິນນ້ອງໄປໃຊ້ຈ່າຍເບິດແລ້ວບໍ່ຈັກ ວ່າຊັ້ນວ່າ. ໂອ້ ພີ່ນ້ອງເອີຍເນາະ. ມີເວລາ ແລ້ວກະທາງອັນວ່າອ້າຍເພິ່ນຕິດການຕິດງານຢູ່ໝ່ອງອື່ນ ເພິ່ນບໍ່ມີເວລາມາເຮັດໃຫ້ ກໍເລີຍບໍ່ໄດ້ມາເຮັດນຳເນາະ. ພໍດີວ່າອ້າຍເພິ່ນວ່າງ ເພິ່ນກໍເລີຍໂທຫາລຸງ ລຸງກໍເລີຍຂຶ້ນມາມື້ນີ້ ເພາະວ່າອ້າຍລາວຫາແຕ່ວ່າງມື້ວານນີ້ວ່າຊັ້ນວ່າ ວ່າງແລ້ວກະລຸງກໍໃຫ້ມາເຮັດເລີຍມື້ນີ້. ແລ້ວມັນທົ່ວແລ້ວ ລຸງຊິຄຸຍກັບອ້າຍລາວວ່າຊິໃຫ້ອ້າຍລາວເຮັດໄປໃຫ້ຢູ່ຝັ່ງນັ້ນອີກສອງໄຮ່ ແລ້ວກໍເຮັດໄລ່ຂຶ້ນມາພີ້ເລີຍເນາະພີ່ເນາະ. ແລ້ວກໍຖ້າຕິດຕາມເບິ່ງນຳກັນພີ່ນ້ອງເອີຍ. ອັນນີ້ກໍປັບເສັ້ນທາງຂອງລຸງໜວດຕອນນັ້ນແຫຼະເນາະ. ໂດຍ ເພິ່ນກຳລັງປັບດັງໄຖຢູ່ພີ່ນ້ອງເອີຍ. ໂອ້ຍ ສະບາຍດີເດີອ້າຍເດີ. ໂດຍ ສະບາຍດີເຈົ້າ. ມາເລີ່ມແຕ່ເຊົ້າພຸ້ນເດ້ນີ້ເນາະ. ແມ່ນ. ໂອ້ ໂດຍ ໂດຍ. ອັນນີ້ກະປັບຕໍ່ທີ່ລຸງໜວດເພິ່ນນັ້ນວ່າຈ້າງທັງຍາຍອ້າຍເພິ່ນປັບຕອນນັ້ນພີ່ນ້ອງເອີຍ. ຄືອັນວ່ານ້ອງນັ້ນຢາກໃຫ້ອ້າຍປັບອັນຕໍ່ໄປພຸ້ນແດ່ຈັກສອງໄຮ່ໄດ້ບໍ່? ອັນທາງຖຽງນ້ອຍພຸ້ນນະ. ຖຽງພຸ້ນບໍ່? ໂດຍ ທາງຖຽງພຸ້ນ. ແລ້ວວ່າອັນສອງໄຮ່ລຽນກັນນີ້ເປັນຫົກໄຮ່ເນາະ. ແມ່ນ ແມ່ນ ແມ່ນແຫຼະເຈົ້າ. ເຮັດວິທີລຽນຂຶ້ນໄປເລີຍ. ໂດຍ ເອົາແບບນັ້ນນະ ແບບວ່າຄືແບບ ເພາະວ່າທັງເຖົ້າແມ່ລາວບັດຢາກໃຫ້ປັບທາງພຸ້ນ ແຕ່ວ່າທາງນີ້ແຫຼະ ທາງພຸ້ນບັດລາວບໍ່ໄດ້ບອກແຕ່ແລກນະພີ່ນ້ອງ ແລ້ວທາງອ້າຍເພິ່ນບັດເບີກໄປທາງພີ້ ບັດເບີກໄປຫຼາຍແລ້ວ ນ້ຳມົກນ້ຳມັນມັນກໍເບິດຫຼາຍແລ້ວ ເວົ້າງ່າຍໆຊະ. ກໍເລີຍຄັນວ່າມີແຕ່ວ່າເທື່ອໜ້າເທື່ອໃນ ຫຼືວ່າພີ່ນ້ອງເພິ່ນນັ້ນວ່າ ອັນນີ້ນັ້ນ ຈັ່ງວ່າກັນອີກເທື່ອໜຶ່ງທາງພຸ້ນ. ຄາຖຽງລາວ ຫຼຸດເລີຍເພິ່ນວ່າ. ໂດຍ ໃຫ້ມັນຕິດກັນເລີຍເນາະ. ແມ່ນໆ ເຮັດໃຫ້ມັນຕິດກັນເລີຍ. ໂດຍ ເພາະວ່າຊິເອົາລົງລຸ່ມພຸ້ນ ບັດມັນງົບເຮົາບໍ່ຫຼາຍພີ່ນ້ອງເອີຍ ຊິເບີກໃໝ່ອີກ ມັນກະ ມັນຍັງໄດ້ນາບໍ່ຫຼາຍຫັ້ນແຫຼະ ກໍເລີຍມີແຕ່ວ່າຊິໃຫ້ອ້າຍເພິ່ນຕໍ່ຂຶ້ນມາ. ແຕ່ທາງນີ້ກໍຊິໄດ້ຢູ່ດອກເນາະອ້າຍເນາະ ເປັນໄຮ່ນາກໍໄດ້. ໄດ້ຢູ່ດອກ ເພາະວ່ານ້ຳມັນກໍຕ້ອງໄຫຼລົງມາທາງນີ້ຢູ່ແລ້ວເນາະ. ເພາະວ່າມັນຖະໜົນນີ້ສູງພຸ້ນເດ້. ໂດຍ ມີແຕ່ວ່າເປີດນ້ຳເຂົ້າເອົາເນາະ. ມາປະຈຳການຢູ່ທາງນີ້ຈັກປີແລ້ວອ້າຍ ຂໍອະນຸຍາດຖາມແດ່? ກໍມາຢູ່ແຖວນີ້ກໍຫຼາຍປີເຕີບແລ້ວ. ໂອ້ ແຕ່ເຮົາບໍ່ໄດ້ຢູ່ບ່ອນເກົ່າ ເຮົາກໍຍ້າຍໄປຕະຫຼອດນະ. ໂດຍ ທາງເມືອງເຊໂປນຂຶ້ນຢູ່ບໍ່? ທາງເມືອງເຊໂປນ ຂຶ້ນຄືກັນ. ຂຶ້ນຄືກັນເນາະ. ໂອ້ ໂດຍ ໂດຍ. ບາງປີກໍໄປຮອດຕາໂອ້ຍກໍໄປ. ບາງປີກໍໄປຮອດຕາໂອ້ຍ ໄປຮອດສາລະວັນພຸ້ນກໍມີ. ແມ່ນ. ໂອ້ ໄປຄືກັນ. ໂດຍ ໂດຍ. ລົດນີ້ມີຈັກຄັນທາງອ້າຍ? ສອງຄັນ. ສອງຄັນ. ອໍ ອີກຄັນໜຶ່ງໄປປະຈຳການຢູ່ໃສຕອນນີ້? ກໍຢູ່ແຄມຫັ້ນແຫຼະ ຢູ່ບ້ານເທີມນ້ອຍນີ້ແຫຼະ. ອໍ ໂດຍ ໂດຍ. ຄືຕອນນີ້ປະຈຳການນີ້ຄືຢູ່ບ້ານເທີມນ້ອຍຕອນນີ້ເນາະ? ບໍ່ ຢູ່ອັນພະລານພຸ້ນແຫຼະ ແລ້ວເຮົາມາພັກລົດໄວ້ນີ້. ອໍ ມາຈອດລົດຢູ່ນີ້. ໂດຍ ໂດຍ. ເຄີຍມາບຸກເບີກຢູ່ບໍ່ແຖວນີ້ແຕ່ກີ້? ເຄີຍຄືກັນ. ເຄີຍຄືກັນ. ແຕ່ກີ້ເປັນປ່າເຫຼົ່າກວ່ານີ້ບໍ່ອ້າຍ? ຈຳບໍ່ຜິດນະ ທີ່ເຮົາໄດ້ມາໄຖສວນມັນ ໜ້າຈະມາໄຖສວນມັນ. ໂອ້ ແຕ່ກີ້ປະມານ 10 ປີຂຶ້ນຫຼັງ. ແຕ່ 10 ປີທີ່ແລ້ວພຸ້ນ. ແມ່ນ. ໂດຍ ໂດຍ. ເວົ້າງ່າຍໆ ກໍໝາຍຄວາມວ່າມາເຮັດວຽກຢູ່ທາງນີ້ກໍຫຼາຍປີແລ້ວເນາະອ້າຍເນາະ. ຫຼາຍປີແລ້ວ. ໄດ້ເມຍທາງໃດ? ໄດ້ເມຍໄຊຍະ ຫຼືໄດ້ເມຍຢູ່ພີ້? ເມຍຢູ່ພີ້ແຫຼະ. ໄດ້ເມຍຢູ່ທາງສະຫວັນນະເຂດ. ແມ່ນ. ມາແຕ່ເປັນຜູ້ບ່າວເລີຍ. ໂອ້ ເມຍຄົນຢູ່ທາງໃດອ້າຍ? ບ້ານໃດ? ເມຍຢູ່ນາຈັນໄຕ. ນາຈັນໄຕ ນາຄັນໄດ. ເອົາ ນາຄັນໄດ. ນາຄັນໄດ. ໂອ້ ໂດຍ ໂດຍ. ມາສ້າງຄອບສ້າງຄົວຢູ່ທາງນີ້ເລີຍ. ແມ່ນ. ໂອ້ ໂດຍ ໂດຍ. ວ່າງ່າຍວ່າອ້າຍນີ້ພື້ນຖານນີ້ຄົນໄຊຍະເນາະ. ໂດຍ. ຄົນໄຊ ມາເຮັດວຽກນຳກັນນີ້ ອັນໂຊເຟີກັບອັນນີ້ນີ້ລູກຫຼານບໍ່ ຫຼືວ່ານ້ອງນຸ່ງ? ນ້ອງນຸ່ງລືມກັນແລ້ວກະ ມາຊ່ອຍກັນເນາະ. ຊ່ອຍກັນ. ໂດຍ ໂດຍ. ມີແຕ່ວ່າຢູ່ກັນຈັກຄົນລະພີ່ນ້ອງເອີຍ ມັນຊື້ອັນນັ້ນມາ ດຽວໄປເອົານ້ຳມາໃຫ້ທາງອ້າຍເພິ່ນກ່ອນ. ຊື້ເອັມຮ້ອຍກັບນ້ຳເປົ່າມາ. ລຸງກະມາກໍຄ່ອນຂ້າງຊິອັນວ່າອັນນີ້ແດ່ເນາະພີ່ເນາະ. ແຕ່ແຖວນີ້ນີ້ກໍໄຖໄດ້ຢູ່ພີ່ນ້ອງເອີຍ ທາງນີ້ນີ້ເຂົ້າງາມແທ້ໆເດ້ ທາງນີ້ນີ້. ໄຮ່ນາຕາກ້ານີ້ ເບິ່ງໄປເບິ່ງມາແລ້ວ ດິນມັນກໍພໍໆກັນຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າມັນມີໝ່ອງນູນຢູ່ພຸ້ນພີ່ນ້ອງເອີຍ ລົດເຮົາຄືຊິບໍ່ໄປຮອດພຸ້ນດອກ ທັງລົດວີໂກ້ ທັງຄັນຂອງຍາເພິ່ນຈອດຢູ່ພຸ້ນເນາະ. ອ້າຍ ໂດຍ ໂດຍ. ໂດຍ ສະບາຍດີ. ພໍ່ອັນວ່າ ໄປ ພາເຮົາຍ່າງໄປພຸ້ນແດ່. ເຮົາວ່າຊິໃຫ້ທາງອ້າຍເພິ່ນອັນວ່າປັບໄປຫັ້ນອີກຈັກສອງໄຮ່ ໃຫ້ມັນອັນນີ້ຊະເນາະພໍ່ເນາະ. ນີ້ແຫຼະພີ່ນ້ອງເອີຍ ນີ້ຄື ຕົວນີ້ນີ້ຄືອັນວ່າທີ່ລຸງຢາກໃຫ້ລາວໄຖໄປອີກ. ຖຽງນີ້ເອົາອອກເລີຍເນາະພໍ່ເນາະ ຕຳອອກເລີຍຖຽງນີ້ນະ. ຮະ? ຮະ? ໂອ້ຍ ບໍ່ອອກ ຊິຫຼຸດໄດ້ຈັ່ງໃດ ສະຫຼຸດນາ. ນີ້ນະ ເຮົາຢາກໃຫ້ເພິ່ນປັບນີ້ເດ້ ເພິ່ນໃຫ້ປັບລົງໄປນີ້ນະ ປັບລົງໄປນີ້ ແລ້ວກໍປັບລົງໄປຖຽງນີ້ນະ ສອງໄຮ່ຫັ້ນນະ ໄດ້ຢູ່ດອກເຮົາວ່າ. ເພາະວ່າເຮົາປັບລົງໃຫ້ມັນຕັນຮ່ອງນີ້ນະພໍ່ ໃຫ້ມັນຕັນຮ່ອງນີ້ ອັນນີ້ໄດ້ ນີ້ ນ້ຳມັນຕ້ອງໄຫຼລົງມານີ້ ນ້ຳນີ້ນະ ແມ່ນບໍ່? ນ້ຳມັນຕ້ອງໄຫຼມານີ້ ນີ້ ເຮົາຊິເອົາໃຫ້ເພິ່ນ ເພິ່ນເບີກລົງມານີ້ໄຮ່ໜຶ່ງນີ້ ເພິ່ນເບີກມາຮອດພີ້ ເບີກໄຮ່ພຸ້ນເດ້ ໄຮ່ພຸ້ນນີ້ ເບີກມາພຸ້ນໄຮ່ໜຶ່ງຫັ້ນນະ. ຮະ? ນີ້ແຫຼະ ເບິ່ງແຕ່ໂຕນີ້ ນີ້ ເບິ່ງນີ້ ເພາະວ່າຢາກໃຫ້ມັນຕໍ່ອອກມານີ້ ທີ່ຈິງນະ ເຮົາຢາກໃຫ້ເພິ່ນເບີກລົງໄປພຸ້ນ ແຕ່ວ່າເພິ່ນຄຸຍລາຄາແລ້ວ ເພິ່ນວ່າມັນທາງພຸ້ນເພິ່ນໄດ້ເບີກແລ້ວເດ້. ເຮົາຢາກໃຫ້ເພິ່ນຕຳມານີ້ນະອ້າຍ ໃຫ້ອ້າຍລາວຕຳມານີ້ບາດນີ້. ໂດຍ ຕຳນີ້ໄປລົງໄປນີ້ໄຮ່ໜຶ່ງນີ້ ແລ້ວກໍຕຳໝ່ອງໄຮ່ຖຽງຫັ້ນເປັນໄຮ່ໜຶ່ງ ເປັນຫົກໄຮ່ນະຢູ່ນີ້ນະ. ນີ້ ເຮົາຊິໃຫ້ເພິ່ນຕຳນັ້ນລົງໄປນີ້ນະໄຮ່ໜຶ່ງ ແລ້ວກໍຕຳໝ່ອງຖຽງນີ້ລົງໄປນີ້ໄຮ່ໜຶ່ງ. ແລ້ວລົງມາພຸ້ນບໍ່? ຢູ່ລົງພຸ້ນນະບໍ່ໄດ້ລົງແລ້ວ ເພາະວ່າທາງຍາອ້າຍລາວວ່າລາວເບີກພຸ້ນເດ້. ຄັນວ່າຊິລົງໄປພຸ້ນບັດ ມັນຊິໄດ້ບໍ່ຫຼາຍໄຮ່ນາ ເພາະວ່າເຮົາຕ້ອງເຈຍ. ເອົາໄປເປັນຄັນແລ້ວເນາະ. ອັນໃດພໍ່? ແມ່ນແຫຼະ ແມ່ນແຫຼະ. ເອົາເປັນຄັນລົງ. ໂດຍ ເອົາເປັນຄັນລົງໄປດີເດ້ ເອົາລົງໄປນີ້ ໃຫ້ເພິ່ນເຮັດອີກໄຮ່ໜຶ່ງ ໄຮ່ຊ່ຳນີ້ນະ ໄຮ່ຊ່ຳນີ້ ແລ້ວກໍໄຮ່ໝ່ອງຖຽງກັນໄຮ່ໜຶ່ງຫັ້ນ ໃຫ້ເປັນຫົກໄຮ່ຢູ່ນີ້ນະ. ແລ້ວກໍເຮັດຕໍ່ຂຶ້ນໄປພຸ້ນເລີຍບັດນີ້ ແລ້ວກໍເຮັດຕໍ່ຂຶ້ນໄປທາງນັ້ນຫັ້ນນະ. ພໍ່ວ່າຈັ່ງໃດ? ພໍ່ວ່າຈັ່ງໃດສະ? ເຮັດ ເຮັດຕາມນັ້ນແຫຼະ ເພາະວ່ານີ້ມັນ ເຮົາເຮັດຕັນອ່າງນ້ຳໄວ້ນີ້ນະວ່າ. ມັນເວລາຝົນຕົກມາ ນ້ຳມັນໄຫຼລົງມາທາງນີ້ແມ່ນບໍ່? ແມ່ນ ເຕັມນັ້ນເນາະ. ຄັນຝົນຕົກມາແລ້ວມັນເຕັມນ້ຳທາງນີ້ນະເນາະ. ມີແຕ່ວ່າໃຫ້ຍາຍອ້າຍເພິ່ນນັ້ນວ່າໄຖອອກມາອີກນີ້ໄຮ່ໜຶ່ງເນາະ ເນາະ ໄຮ່ນີ້ ແລ້ວກໍໄຮ່ເທິງໆນັ້ນໄຮ່ໜຶ່ງຫັ້ນນະພໍ່ ໄຮ່ໝ່ອງຖຽງຫັ້ນ ຖຽງນະເອົາອອກເລີຍ ເລີຍຖຽງນະ ຊິເກັບ ອອກ ອອກແລ້ວ ອອກໂລດແຫຼະ ອອກເລີຍ ໃຫ້ມັນຕິດກັນແຫຼະດີ. ໂດຍ ໃຫ້ມັນຕິດກັນແລ້ວມັນຈະງາມ ຄັນມັນບໍ່ຕິດກັນມັນຊິບໍ່ງາມ. ຫຼືພໍ່ຄິດຈັ່ງໃດຊັ້ນນະ? ອອກ ອອກ ຮະ? ເອີ ອອກປຸກໃໝ່ກໍໄດ້ດອກ ໄມ້ນັ້ນໄດ້ຊື້ຫັ້ນນະ. ອອກແລ້ວ ໂດຍ ເຮັດຕິດກັນແລ້ວມັນຈະງາມເນາະອ້າຍເນາະ ເປັນໄຮ່ນາໄປເນາະ. ຕົວໃດສຳຄັນເຈົ້າກໍເອົາອອກ ຈ່າຍເສົາທີ່ໃດນັ້ນເຮົາກໍເອົາອອກໄວ້. ເອົາໄມ້ບໍ່? ມັນດອກມາແລ້ວ 2 ປີຈະໄດ້ 2 ປີ 3 ປີແລ້ວມັ້ງເນາະ. ແມ່ນ ອັນນີ້ກໍຄືແບບວ່າໃຫ້ນີ້ໄປເລີຍ. ທີ່ຈິງນະ ຕອນແລກນະ ເຮົາວ່ານັ້ນ ເຮົາຢາກຄຸຍຕອນນັ້ນນະ ແຕ່ວ່າເຮົາມາຕອນແລກໆນະ ເຮົາຢາກໃຫ້ອ້າຍເຮັດສຸດແດນພຸ້ນເລີຍຫັ້ນນະ ເພາະວ່າທາງນີ້ມັນອ່າງເດ້. ນີ້ມັນອ່າງໄປພຸ້ນເລີຍ ແລ້ວວ່າຊິໃຫ້ເຮັດທາງນີ້ ບັດທາງເຖົ້າແມ່ລາວມາ ບັດລາວພາອ້າຍເລາະພຸ້ນເນາະ. ແມ່ນ ເລາະພຸ້ນ ພາເລາະພຸ້ນ ພຸ້ນນະມັນນູນຢູ່ແລ້ວຫັ້ນນະ. ຄັນວ່າມາເຮັດທາງນີ້ນະ ມັນຊິໄດ້ເຂົ້າດີກວ່າ. ຕ່ວ່າທັງນີ້ທັງນັ້ນມັນງົບມັນບໍ່ຫຼາຍພີ່ນ້ອງເອີຍ ເວົ້າງ່າຍໆ ງົບມັນບໍ່ຫຼາຍ ບັດຊິໃຫ້ອ້າຍເພິ່ນເບີກໃໝ່ ບັດຕ້ອງເສຍຄ່າເບີກອີກ ມັນຊິໄດ້ນາບໍ່ຫຼາຍແນ່ນອນເນາະ. ແມ່ນໆ ອັນໜຶ່ງເຮົາເບີກປ່າໃຫຍ່ ລາຄາມັນກະວ່າແຫຼະ ລາຄາກໍຕ່າງຫາກ ແມ່ນຄັບ ລາຄາມັນບວກຂຶ້ນ. ເບີກປ່າໃຫຍ່ມັນກໍລາຄາກໍບວກຂຶ້ນ ເວົ້າງ່າຍໆ ດີແລ້ວ ເຈົ້າຖາງໄວ້ກ່ອນ. ໂດຍ ແມ່ນ ປີໃນແລ້ວກໍມັນດອກ ເຮົາສະບາຍ. ແມ່ນ ປ່າໃຫຍ່ອະ ສວນ ສວນກໍໄດ້. ໂດຍ ຖາງສວນໄວ້ກໍໄດ້ ອັນວ່າພວກປີນີ້ກໍຈັກໜ້ອຍກໍວ່າງນີ້ກໍພາກັນມາຖາງນັ້ນແຫຼະຫັ້ນນະ. ຖາງ ແລ້ວນີ້ກໍພາກັນມາຖາງ ເພາະວ່ານີ້ເປັນຫຍັງເຮົາຈຶ່ງຢາກໃຫ້ອັນວ່ານາມັນມາຕໍ່ກັນຝັ່ງນີ້ນະ ເຮົາຄິດວ່າຝັ່ງນີ້ມັນຕ້ອງໄດ້ເຂົ້າກວ່າຝັ່ງທາງນັ້ນຫັ້ນນະ. ງາມຢູ່ບໍ່ເຂົ້າຍາມນັ້ນນະ ທາງຝັ່ງນີ້ກະ? ງາມແລ້ວ ງາມຢູ່ເນາະ. ນ້ຳກໍບໍ່ຂາດ ໂດຍ ນ້ຳບໍ່ຂາດເລີຍນະ ຫຼາຍເລີຍແຖວນີ້ ແຖວນີ້ຫົກໝົດແຖວນັ້ນ ຝົນຕົກ. ແຕ່ວ່າຄັນມັນເປັນໄຮ່ນາແລ້ວກໍຊິໄຄຢູ່ດອກເນາະ. ແມ່ນ ແລະສົມມຸດວ່າ ອັນວ່າໄທເຮົາຈ້າງດຸດນາໃຫ້ແບບນີ້ແຫຼະ ບັດທີນີ້ແຫຼະ ຮອດຍາມນາເອົາລົດໃສເຮັດບັດນີ້? ຈ້າງເຂົາ ຈ້າງເຂົາແຫຼະ ບໍ່ມີລົດໄຖເດ້. ຈ້າງເອົາ ຕິ ມີເງິນກໍໄດ້ຂຸດເອົາແຫຼະເນາະ. ແມ່ນ ມີແຕ່ວ່າໃຫ້ຍາຍອ້າຍເພິ່ນໄຖແລ້ວກໍ ອັນວ່າປັບທີ່ແລ້ວກໍໃຫ້ເພິ່ນໄຖແບບນີ້ແຫຼະ ໃຫ້ໄວ້ ແມ່ນ ເນາະອ້າຍເນາະ. ຕ່າງຊ່ອຍກັນພີ່ນ້ອງເອີຍ ຊ່ອຍກັນ ເວລາຍາມນັ້ນມາ ຝົນຕົກມາ ພໍໄດ້ໃຫ້ເພິ່ນຫວ່ານເຂົ້າໃສ່. ແມ່ນ ຫວ່ານນີ້ບໍ່ຢູ່ດອກ ເຮົາວ່າຫຍ້າມັນຫຼາຍ. ແມ່ນ ມີແຕ່ລຳເອົາເນາະ ເຮົາວ່າເນາະ. ບໍ່ ປີທຳອິດນີ້ອາດຈະບໍ່ເກີດ ປີສອງ ບາງທີ ລະວັງໂລດແຫຼະຫຍ້າອັນນີ້ເນາະ. ໂອ້ ຫຍ້າເວົ້າແລ້ວ ປີທຳອິດນີ້ເຮົາສ່ວນຫຼາຍກໍບໍ່ເກີດ ບໍ່ເກີດເນາະ. ແມ່ນ ເຮົາເປີດໜ້າດິນໃໝ່ຕິ. ໂດຍ ໂດຍ ແຕ່ວ່າປີທີສອງທີສາມໄປພຸ້ນນີ້ລະວັງຍາກນະບັດນີ້ເນາະ. ລະວັງຍາກ ແມ່ນ ຕ້ອງໄດ້ໄຖໄດ້ດຳແຫຼະ. ໂດຍ ແຕ່ວ່າອ້າຍໄປປັບແບບວ່າປະສົບການອ້າຍນີ້ ແບບນາໂຄກຊີ້ ເຄີຍໄປປັບໃຫ້ເຂົາເຈົ້າຢູ່ບໍ່? ເຄີຍ. ແຕ່ວ່າເຂົາເຈົ້າກໍໄດ້ເຂົ້າໄດ້ນ້ຳຢູ່ຫວາ? ແມ່ນ ກໍໄດ້ ກໍພໍໄດ້ຢູ່. ເວົ້າງ່າຍວ່າ ມັນກໍບໍ່ຄືນາຫ້ອງແຫຼະ ມັນກໍຫຼຸດລື່ນກັນ. ໂດຍ ໂດຍ ຫຼຸດລື່ນກັນຢູ່ເນາະ. ອັນໜຶ່ງນາຫ້ອງມັນກໍຄືວ່າແຫຼະ ມັນ ເຂົາປັບມັນໃຊ້ງົບຫຼາຍ. ໂດຍ ໂດຍ ແຕ່ວ່າອັນນີ້ເນຍ ຕອນນີ້ເນຍ ທາງນີ້ເນຍ ເຮົາຄິດວ່າມັນຊິເປັນອ່າງແດ່ ກໍເລີຍຢາກໃຫ້ອ້າຍປັບມາໃຫ້ເຮົາແດ່ຈັກອັນສອງໄຮ່ ໃຫ້ພີ່ນ້ອງໄດ້ໃຫ້ເລາະ ອ້າຍເລາະຂຶ້ນໄປພຸ້ນ ບາດທີນີ້ພີ່ນ້ອງເອີຍ. ຖຽງກັບຕົວນັ້ນຫັ້ນ ແລ້ວມັນ ໂດຍ ເຮັດຕົວນັ້ນຂຶ້ນໄປ. ໂດຍ ເພາະວ່າໃຫ້ທາງນີ້ມັນເປັນຫົກໄຮ່ຊະ ທາງນັ້ນຂຶ້ນໄປຝັ່ງລະສີ່ຊະພີ່ນ້ອງ ແລ້ວປີໜ້າປີໃນ ຫຼືວ່າແນວໃດກໍຕາມແຕ່. ບັດຕົວນີ້ໄດ້ຫົກໄຮ່ແລ້ວ ຕົວນັ້ນກໍສອງໄຮ່ຂຶ້ນໄປ ຂຶ້ນໄປ ຂຶ້ນໄປເນາະ. ໂດຍ ປັບແບບນັ້ນຂຶ້ນໄປ ສອງໄຮ່ ສອງໄຮ່ຂຶ້ນໄປເລີຍ ເພາະວ່ານາພໍ່ລາວນີ້ບໍ່ໄດ້ແມ່ນໜ້ອຍໄດ໋ ນານີ້ນະ ຄັນເຮັດເບິດນີ້ໄລ່ຮອດ 200 ສອບພຸ້ນແຫຼະ ຄັນເຂົ້ານີ້. ແມ່ນ ເອົາອີ່ຫຼີເນາະ ແຕ່ວ່າພຸ້ນເດ້ ລຸ່ມພຸ້ນເດ້ອ້າຍ ພຸ້ນນະ ປຸ ລຸ່ມລົງໄປພຸ້ນ ນາບໍ່ໄດ້ໜ້ອຍໆຈັກດີ້ເລີຍ ແຕ່ວ່າເຮົາເອົາເຫື່ອເອົາແຮງເອົານັ້ນບໍ່ໄດ້. ລາວຂາຍແຕ່ມັນດິນ ພວກເກົ່າລາວ ພວກກົກລາວຂາຍດິນ ລາວນັ້ນບໍ? ແມ່ນ ເຂົ້າກະສອບໜຶ່ງ. ຮະ? ຮະ? ວ່າງນັ້ນ ເຂົ້າກະສອບໜຶ່ງ ຜົວເກົ່າລາວ ຜົວກົກລາວ ເຂົ້າສອບໜຶ່ງ ປ່ຽນ ປ່ຽນເຂົ້າສອບໜຶ່ງ. ແມ່ນ. ເອົາ ສະໄໝແຕ່ກີ້ມັນບໍ່ມີກິນຫັ້ນເດ້. ບໍ່ມີນະ. ອັນໜຶ່ງກໍດິນຫຼາຍເນາະ ແຕ່ກີ້ເນາະ 3 ເຮັກຕາ. ປະມານໃຫ້ເທົ່ານັ້ນ. ຕໍ່ ຂ້ອຍກໍ 3 ເຮັກຕາ ອັນນີ້ກໍ 3 ເຮັກຕາດິນ. ໂອ້ ອັນນີ້ນີ້ຄື ອັນນີ້ນີ້ຄືເພິ່ນແບ່ງໃຫ້ເລີຍບໍ່ພໍ່? ເພິ່ນແບ່ງເລີຍ ພໍ່ບ້ານ ພໍ່ບ້ານເພິ່ນແບ່ງໃຫ້ເຮົາ ເຮົາຈັດຫາເອົາເອງ. ແມ່ນ. ເວົ້າງ່າຍ ຖາງປ່າຖາງສວນເອົາ. ແມ່ນ. ແລະໝາຍເຂດແດນເອົາ. ແມ່ນ. ບໍ່ໄດ້ຊື້ແມ່ນບໍ່ນີ້ນະ? ບໍ່. ໂອ້ ໂດຍ ໂດຍ ອັນຂອງພໍ່ນີ້ຍາວລົງແຕ່ໃສຮອດໃສຂອງເຈົ້າ? 3 ເຮັກຕາຄືກັນກັບດິນຕອນຕົວນີ້. ແຕ່ວ່າຂອງເຈົ້າຊິຍາວລົງລຸ່ມພຸ້ນບໍ່? ໂອ້ ຍາວເລີຍພຸ້ນ ລົງພຸ້ນເລີຍ. ໂອ້ ເປັນທົ່ງຢູ່ພຸ້ນ ທົ່ງລູກສາວ ທົ່ງລູກສາວຕົວ. ເປັນໄຮ່ນາແລ້ວບໍ່? ບໍ່ ເປັນເລົ້ານີ້ ເປັນ ໂດຍ ເວົ້າງ່າຍໆ ກໍຄືແຕ່ສະໄໝແຕ່ກີ້ນີ້ເພິ່ນມາໝາຍເອົາ. ຊຸມື້ນີ້ໄດ້ໃບຕາດິນ ໄດ້ເສຍພາສີຫຍັງ? ເສຍເລີຍເດ້. ເສຍຮຽບຮ້ອຍແລ້ວ. ເສຍເລີຍເດ້. ໂດຍ ໂດຍ. ດິນເຮືອນກໍເສຍໝົດເລີຍ. ໂດຍ. ເສຍໝົດ. ອັນນີ້ກໍມີແຕ່ວ່ານີ້ແຫຼະ ມີແຕ່ໃຫ້ອ້າຍລາວປັບນີ້ແຫຼະພໍ່ເອີຍ ແຕ່ວ່າເຂົ້ານີ້ມາກິນຢູ່ພີ້ບໍ່ ຫຼືວ່າກິນຢູ່ໃສອ້າຍ? ກິນຢູ່ພີ້ແຫຼະ. ເພາະວ່າເຮົາຊື້ປາມາໄດ້ຢູ່ເຮືອນຫາ ຊື້ປາມາ ວ່າ ຢູ່ກັບໃຜຊິເຮັດ ຂ້ອຍກໍຢູ່ພີ້. ຈັ່ງວ່ານະ ມີແຕ່ວ່າເຮົາຊິເມືອເຮັດເທົ່ານັ້ນນະ ຄັນວ່າຊັ້ນກໍໄດ້. ມີປັບອອກ ມີແຕ່ວ່າໄປຫາເກັບອອກຕົວໃດທີ່ມັນສຳຄັນຫັ້ນນະ. ອັນຄົກແຕກເຈົ້າຕັ້ງແຕ່ຕຳໝາກແຕງປີກາຍນີ້ຍັງບໍ່ຖິ້ມຢູ່. ບໍ່ໄດ້ຖິ້ມເລີຍ. ຕົ້ນໄມ້ໂຕໃດເສຍດາຍ ເຈົ້າກໍຂຸດອອກໄປປູກມັນໃໝ່. ໂອ້ນະ ບໍ່ເສຍດາຍນະ ປູກໃໝ່ນະ. ບໍ່ມີນະ ມັນບໍ່ມີນະ ຢູ່ໃນນີ້ນະ ມີແຕ່ຕົ້ນຫົວຈິງໄຄນີ້. ໂດຍ ຫົວຈິງໄຄນີ້ກໍປູກກະທັນນີ້. ໂອ້ຍ ໄປໄຖນາແລ້ວນີ້. ມີແຕ່ວ່ານີ້ແຫຼະ ເຮົາຈະເອົາມາຕໍ່ມານີ້ແຫຼະອ້າຍນີ້ ແລ້ວນີ້ມັນອ່າງແດ່ນະ ນ້ຳມັນມາແລ້ວ ມັນຄືຊິໄຫຼລົງນີ້ຫວາ. ມັນກໍຄືຊິພໍໄດ້ເຂົ້າແດ່ທາງນີ້. ຄັນຊິເອົາລົງພຸ້ນ ບັດຊິໄດ້ເບີກໃໝ່ອີກ ພີ່ນ້ອງເອີຍ. ງົບປະມານກໍບໍ່ຫຼາຍ ຢ້ານວ່າມັນບໍ່ພໍຫັ້ນດອກ ມັນບໍ່ພໍ ບັດຊິວ່າ ໂອ້ ຄືໄດ້ໜ້ອຍແທ້ ກໍຊິວ່າອີກລະ. ອັນນີ້ໄຄແດ່ ແບບວ່າເອົາຂຶ້ນໄປພຸ້ນກະ ເວລາຝົນຕົກມານ້ຳຢູ່ຫຼາຍບໍ່ພໍ່? ໂອ້ ຫຼາຍເລີຍ. ນ້ຳອ່າງຢູ່ເນາະ ນ້ຳເນາະ ບໍ່ຕ້ອງຫ່ວງເນາະ ນ້ຳເນາະ. ຕົວຖຽງນ້ອຍໆນີ້ກະ ຕົວໃດມັນທີ່ວ່າອັນນີ້ກະເກັບອອກໄປພໍ່ເອີຍ ເກັບອອກໄປໄວ້ຝັ່ງອັນທາງນັ້ນພຸ້ນກໍໄດ້ ມີແຕ່ວ່າເອົາໄວ້ເມືອເຮັດຟືນ ເອົາໄວ້ກາງໄຮ່ນາຫັ້ນກໍໄດ້. ໂດຍ ເອົາໄວ້ກາງໄຮ່ນາຫັ້ນກໍໄດ້. ເພາະວ່າເຮົາບໍ່ໄດ້ລົງເດ້. ໂດຍ ປານຂັນໃໝ່ອີກເດ້ ໃຫ້ເຖິງລົງມາ. ເອົາມາໄວ້ກາງໄຮ່ນາພີ້ ມີແຕ່ວ່າເຈົ້າເກັບອອກມາທາງນີ້ແຫຼະ ເກັບອັນນີ້ອອກໄປໄວ້ກາງໄຮ່ນາພຸ້ນ ໄວ້ອັນວ່າເຮັດຟືນຫຼັງໄຟ. ໝາກໄປສັງພໍ່ນີ້ນະ? ໝາກກະດາບຜ້ານະ. ຮະ? ກະດາບຜ້າ. ກິນໄດ້ບໍ່? ໄດ້. ເຮັດແນວໃດກິນ? ຮະ? ນີ້ບໍ່? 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 ບໍ່ອ່ອນໃດ. ຮະ? ບໍ່ອ່ອນ. ກະອ່ອນແລ້ວນີ້ ບໍ່ອ່ອນບໍ່ຊະນີ້ນະ? ອ່ອນ. ຕຳຫົວໄຊເທົ້າ. ແຊບແມ່ນບໍ່? ແມ່ນ. ກິນກັບກ້ອຍປາໄດ້ບໍ່ນີ້? ໄດ້ໝົດ. ໄດ້ເບິດນະພີ່ນ້ອງເອີຍ. ໝາກກະລາບຜ້າ ມັນຄືຖົ່ວພູນີ້ບໍ່ພໍ່? ຮະ? ສີຟາດ ໆ ສີສົ້ມໆ ຟາດໆ. ໂອ້ ໂດຍ ໂດຍ. ຕອນແລກວ່າຊິໃຫ້ເພິ່ນປັບລົງໄປພຸ້ນ ພີ່ນ້ອງເອີຍ ວ່າຊິປັບລົງໄປພຸ້ນ ບັດອ້າຍລາວບອກວ່າ ມັນຄົນລະລາຄານະພໍ່ ເປັນຄົນລະລາຄາແຫຼະ. ບັດນີ້ນີ້ບັດເຮົາວ່າຢ້ານວ່າມັນອັນວ່າໄດ້ໄຮ່ນານ້ອຍເນາະ ເຈົ້າວ່າບໍ່ພໍ່? ແມ່ນ. ກໍເລີຍຊິເອົາຂຶ້ນໄປທາງພີ້ກ່ອນ ແຕ່ຖາມຖ້າພໍ່ລາວບອກວ່ານ້ຳຢູ່ບໍ່ທາງພີ້ນະ ມັນນ້ຳຢູ່ຫຼາຍຄືກັນລາວວ່າ ຫຼາຍຄືກັນແມ່ນບໍ່ພໍ່? ຍາມຝົນຕົກມາ ຫຼາຍເລີຍ ຝົນຕົກ. ອໍ ມັນແຖວໆ ຜົ້ງນີ້ເນາະ. ແມ່ນ. ໂດຍ ມັນເປັນຜົ້ງກໍເອົາທັງທີ່ແບບວ່າມັນໄດ້ຫຼາຍພຸ້ນແຫຼະພີ່ນ້ອງເອີຍ. ເບິ່ງ ມາຫາເກັບໝາກນີ້ກ່ອນ ເມືອກິນຕຳໝ້ຽງ. ບໍ່ເບື່ອແມ່ນບໍ່ພໍ່? ບໍ່ເບື່ອ ຮັບຮອງເນາະ. ເຄີຍກິນຈັກເທື່ອຕັ້ງແຕ່ເກີດມາ ລອງເບິ່ງກ່ອນພີ່ນ້ອງເອີຍ. ເກັບລົງມາເດີ ຕົວໃດທີ່ມັນສຳຄັນເດີ ເກັບເອົາອອກໂລດ. ອັນນີ້ນີ້ມັນແກ່ແລ້ວແມ່ນບໍ່ພໍ່ນີ້ນະ? ແກ່ແລ້ວ ມັນແຂງແກ່ແລ້ວ. ແກ່ແລ້ວນີ້ຄືເຮົາເອົາໄວ້ເຮັດຫຍັງ? ໄວ້ເຮັດແນວບໍ່ ຫຼືວ່າແນວໃດ? ໄວ້ເຮັດແນວມັນ. ໂອ້ ຫຼາຍເດ້ພີ່ນ້ອງເອີຍ. ໝາກກະລາບພ້າ. ມີແຕ່ໄມ້ນີ້ກໍເກັບອອກໂລດໄດ້ພໍ່ເອີຍ. ໂດຍ ຖຽງກໍບໍ່ເຮັດງາມໆໃນຖຽງກໍໄດ້. ລົມເປົ່າໄປນະ. ຮະ? ລົມເປົ່າໄປ ມັນກໍລົມໝົດ ໝົດຂະຫຍະ. ໂອ້ ຄັນປັບເບິດນີ້ເນາະພໍ່ເນາະ ເຮົາວ່າໄດ້ຫຼາຍເຕີບເດ້ເນາະ. ແມ່ນ ຫຼາຍເລີຍ. ກັບອີກຢ່າງກໍເຖົ້າແມ່ລາວບອກຜິດພ້ອມນະ ເຮົາວ່າບອກໄປປັບນານະ ລາວໜ້າຈະບອກໃຫ້ປັບຜູ້ສຸດແດນພຸ້ນເນາະ. ແມ່ນ. ແຕ່ເທື່ອແລກໆພຸ້ນນະ. ຄັນປັບຊຸດແລ່ນແຕ່ເທື່ອແລກໆນະ ໂອ້ຍ ຊິຄັກເປັນຫຍັງນະພີ່ນ້ອງເອີຍ. ຄືກັບເຂົ້ານີ້ ເຮົາຕ້ອງຫາມາໃຫ້ເພິ່ນກິນບໍ່ ຫຼືເພິ່ນຫາເອງເພິ່ນ? ເພິ່ນຫາເອງກໍມີ. ອໍ ມີກໍເອົາກິນ. ຄັນມີກໍເຮົາເອົາຍໍເພິ່ນກໍໄດ້ເນາະ. ແມ່ນ. ໂດຍ. ເອົາ ພໍ່ ເອົານ້ຳເອົາໄວ້ກິນ. ມີແຕ່ວ່າເກັບອອກໄປເບິດຫັ້ນແຫຼະ ໄມ້ຕອກຂອກຕາເກັບໄປໄວ້ໄຮ່ນາພຸ້ນລະ ມັນຈັ່ງອັນນີ້. ແລ້ວກໍມີແຕ່ວ່າໃຫ້ເພິ່ນໄຖລົງໄປພີ້ ເພາະວ່າເຮົາຢາກໄຖລົງມາພີ້ນະ ເພາະໃຫ້ຄັນນາມັນຕັນນ້ຳໄວ້ແດ່ນະພໍ່. ມາຊ່ວງໜ້າຝົນນະ ມັນຄືບໍ່ໄດ້ຮົກປານນີ້ພໍ່ບໍ່? ມັນຮົກແລ້ວ ຄົນບໍ່ໄດ້ຢູ່ນີ້. ງາມບໍ່? ເຈົ້າວ່າງາມບໍ່ອ້າຍ? ດິນຊາຍປະສົມດິນດາກເນາະ. ງາມປານຫຍັງໄດ໋ເຂົ້ານີ້ເຮົາວ່າ ດິນຊາຍດຳ. ຂະໜາດວ່າເພິ່ນນັ້ນວ່າດຳລູມມື້ຊື່ ອັນເຮັດໄຮ່ຊື່ຍັງງາມກວ່າດໍໄດ໋ນີ້ນະ. ອ້າວ ແນ່ມັນແລ້ວ ເພາະວ່າເພິ່ນປັບເປັນໄຮ່ນານ້ຳເຖິງ ແຮ່ງງາມແນ່ນອນ. ໂດຍ. ຄັນເອົານ້ຳຢູ່ນີ້ ໂອ້ຍ ບໍ່ຕ້ອງຫ່ວງນັ້ນແຫຼະເຂົ້ານີ້. ໂດຍ. ວ່າຊິໃຫ້ປັບອອກມາພີ້ສອງໄຮ່ ວ່າໄຮ່ລຸ່ມຫັ້ນອີກໄຮ່ໜຶ່ງ ໄຮ່ເທິງນີ້ໄຮ່ໜຶ່ງວ່າ. ໂດຍເນາະ. ແຕ່ທາງລຸ່ມພຸ້ນນະ ມີແຕ່ວ່າໃຫ້ເພິ່ນນັ້ນວ່າຖາງໄຮ່ຖາງສວນໄປແຫຼະ ປີໜ້າປີໃນແຫຼະໃຫ້ເພິ່ນເຮັດເອງເພິ່ນວ່າ. ເຮັດໃຫ້ມັນໄດ້ຕົກພະຍາພິດແຫຼະ ຕອນແລກນະວ່າຊິເອົາລົງລຸ່ມພຸ້ນ ບັດເພິ່ນມາບອກ ເພິ່ນໄປຊີ້ບອກຜູ້ທາງລົດຍາຍອ້າຍເພິ່ນພຸ້ນວ່າ. ຄັນບອກໃຫ້ທາງລຸ່ມພຸ້ນຍັງບໍ່ເວົ້າເດ້ ບ່າວເອີຍ ທາງລຸ່ມພຸ້ນ. ໂດຍ ເພາະວ່າທາງພຸ້ນມັນມີແຕ່ອ່າງນ້ຳຫັ້ນເດ້. ໂດຍ. ນີ້ກໍງາມແດ່ ນີ້ກໍໄດ້. ດິນແບບນີ້ນີ້ ຄັນວ່າຄົວເຖິງຄົວໄດ້ນີ້ ບໍ່ຕ້ອງຫ່ວງນະ ເລື່ອງເຂົ້າເລື່ອງນ້ຳນີ້ເນາະ ສະບາຍລະ. ນາໂຄກຊິ ເຈົ້າຄິດວ່າມັນຊິໄດ້ຢູ່ບໍ່ ເຂົ້າກໍໄດ້? ອັນນີ້ມັນເປັນນາດົງໄດ໋ນີ້ເນາະ. ເປັນໄຮ່ລົກຢູ່. ໂດຍ. ແຕ່ເກົ່າມັນກໍດົງໄດ໋ນີ້. ເຮັດມັນ ເຮັດໄຮ່ຫຼາຍປີນະ. ໂດຍ ໂດຍ. ເຮັດໄຮ່ຫຼາຍປີແລ້ວມັນແປ້ນເນາະນີ້. ໂດຍ. ຄືໂຄກນີ້ແຫຼະ ມັນບໍ່ແມ່ນ ເຮັດວິກນຳເດ້ແມ່ນບໍ່? ໂດຍ. ທີ່ຈິງນີ້ມັນເປັນດົງອັນນີ້ເນາະ. ດົງໝົດແຫຼະ. ໂດຍ. ມັນເປັນນາດົງ ມັນມີແຕ່ຕົ້ນອັນນີ້. ພີ່ນ້ອງເອີຍ ມີແຕ່ວ່າລຸງຊິກັບບ້ານກ່ອນ ເອົາມືຫາເຮັດແນວກິນກ່ອນ. ໂອ້ ໝ່ອງຫອຍເຮືອພຸ້ນນະພໍ່. ມີບໍ່ພໍ່? ທາງນີ້ກໍມີຫຼາຍຢູ່ບໍ່ ຫອຍເຮືອນີ້? ບໍ່ຫຼາຍນະ. ບໍ່ຫຼາຍບໍ່? ເອົາ ພີ່ນ້ອງເອີຍ ມີແຕ່ວ່າເຮົາຊິເມືອບ້ານກ່ອນເດີ ສະພໍ່ເດີ ເມືອເຮືອນກ່ອນເດີ. ເຈົ້າຊິເມືອນຳບໍ່? ບໍ່. ມີແຕ່ວ່າຄືເຮົາບອກເລີຍພໍ່ ໃຫ້ເພິ່ນອັນວ່າປັບໄຮ່ນັ້ນລົງໄປ ແລ້ວກໍມາປັບໄຮ່ຢູ່ຖຽງນີ້. ແມ່ນ. ໂດຍ ແລ້ວກໍທີ່ເຫຼືອກໍໃຫ້ເພິ່ນເອົາຂຶ້ນຕົວເທິງໆພຸ້ນ. ແມ່ນ. ມີແຕ່ວ່າແນວໃດກໍຕາມນັ້ນແຫຼະ. ພໍ່ເອົາຫົວຈິງໄຂ່ມາໃຫ້ເຮົາແດ່ ເມືອອັນວ່າຕົ້ມໃສ່ຕົ້ມປາກ່ອນ. ທາງນີ້ນີ້ກະປອມຫຼາຍຢູ່ບໍ່ພໍ່ ກະປອມ? ໂອ້ ຫຼາຍເລີຍ. ທາງນີ້ເຂົາເຈົ້າບໍ່ຄ່ອຍກິນບໍ່ກະປອມ? ບໍ່. ເອົາເມືອປູກຢູ່ເຮືອນນຳ. ມາ ພີ່ນ້ອງເອີຍ ກໍປູກໄວ້ຢູ່ເຮືອນ. ເມືອນີ້ເດີພໍ່ເດີ. ໂດຍ ໂດຍ. ເຂົ້ານະ ຊິໃຫ້ເຮົາອອກມາສົ່ງພີ້ບໍ່? ເຈົ້າຖືມາຢູ່ບໍ່ເຂົ້າ? ບໍ່ເດ້ ບໍ່ຖືເດ້. ຄັນຊັ້ນເຮົາເຮັດແລ້ວເດີ ຄັນເຮົາຊິອອກມາຮອບໃໝ່ເດີ ເຮົາຊິຖືເຂົ້າມາໃຫ້ເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າອັນສຳລັບຄລິບນີ້ລຸງກະ ມານີ້ແຫຼະພີ່ນ້ອງ ປັບໄຮ່ປັບນາໃຫ້ທາງອັນນ້ອງພອນ ແລ້ວກໍມາຊີ້ຈຸດໃຫ້ທາງຍາຍອ້າຍເພິ່ນ ໃຫ້ປັບລົງໄປພຸ້ນເນາະ. ລຸງກໍຄຸຍເລື່ອງລາຄາແລ້ວ ເມື່ອກີ້ນີ້ເພິ່ນວ່າ ມັນເບີກໄມ້ໃຫຍ່ເນາະ ເວົ້າເລື່ອງລາຄາກໍ ມັນກໍຕ້ອງສູງຂຶ້ນອີກນະພີ່ນ້ອງ ແລ້ວກໍມັນກໍຊິເຮັດໃຫ້ງົບປະມານເຮົາໜ້ອຍລົງເນາະ. ມີແຕ່ວ່າເອົາແຕ່ນີ້ລົງໄປພຸ້ນພີ່ນ້ອງເອີຍ ແລ້ວກໍໃຫ້ເພິ່ນຕໍ່ຂຶ້ນມາພີ້. ມີແຕ່ວ່າລໍໃຫ້ເພິ່ນເຮັດແລ້ວພຸ້ນແຫຼະ ມີແຕ່ວ່າເຮົາຈັ່ງມາເບິ່ງອີກເທື່ອໜຶ່ງ. ທາງຍາຍອ້າຍເພິ່ນເຮັດແລ້ວຈັ່ງວ່າກັນເນາະພີ່ນ້ອງເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ລຸງກໍກາບຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີພີ່ນ້ອງເອີຍ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາ. ຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເພິ່ນຫຼາຍໆເນາະ ທີ່ເພິ່ນໄດ້ມາຊົດມາຊ່ອຍ ທີ່ມາໃຫ້ທາງລຸງເຮີມເປັນສະພານບຸນໃຫ້ ຂໍຢູ່ດີມີແຮງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເອີຍ.